ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ທ່ານຜູ້ຊົມ, ໃນຂ່າວເຊົ້າພວກເຮົາກໍຈະມີຂ່າວທີ່ໜ້າສົນໃຈຫຼາຍໆຂ່າວມານຳສະເໜີຕໍ່ທຸກໆທ່ານ. ທຳອິດນີ້ໄປເບິ່ງທີ່ວັນທີ 13 ທັນວາ 2025 ຢູ່ທີ່ຫໍພິພິທະພັນໄກສອນພົມວິຫານ ເມືອງໄຊທານີ ນະຄອນຫຼວງວຽງຈັນ, ການນຳພັກລັດ ພ້ອມດ້ວຍລູກຫຼານ, ຍາດຕິພີ່ນ້ອງ ແລະ ມວນຊົນຊາວນະຄອນຫຼວງວຽງຈັນ ໄດ້ຮ່ວມກັນຖວາຍເຄື່ອງໃສ່ບາດ, ຖວາຍກອງບຸນ ແລະ ເຄື່ອງບໍລິວານຕ່າງໆ ແດ່ພະສົງຈຳນວນ 105 ອົງ ເນື່ອງໃນໂອກາດວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ໃນວັນທີ 13 ທັນວາ 2025 ບັນດາການນຳ, ອະດີດການນຳຂັ້ນສູງພັກລັດ ນຳໂດຍທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ມວນຊົນຊາວນະຄອນຫຼວງວຽງຈັນ ໄດ້ຮ່ວມໃສ່ບາດຖວາຍສັງຄະທານແດ່ພະສົງສາມະເນນ ຢູ່ພິພິທະພັນໄກສອນພົມວິຫານ ນະຄອນຫຼວງວຽງຈັນ ເພື່ອອຸທິດເຖິງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ເນື່ອງໃນໂອກາດວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ 13 ທັນວາ 1920 ຫາ 13 ທັນວາ 2025. ໃນພິທີໄດ້ຈັດພິທີກຳທາງສາສະໜາຕ່າງໆ ເປັນຕົ້ນ ໄຫວ້ພະ, ຮັບສິນ, ຖວາຍເຄື່ອງໃສ່ບາດ, ຖວາຍກອງບຸນ ແລະ ເຄື່ອງບໍລິວານຕ່າງໆ, ຟັງທຳມະເທດສະໜາ, ຄາລະວະ, ຮັບພອນ, ຢາດນ້ຳ ແລະ ໃສ່ບາດແດ່ພະສົງ 105 ອົງ. ການໃສ່ບາດຖວາຍສັງຄະທານໃນຄັ້ງນີ້ ເພື່ອອຸທິດສ່ວນບຸນສ່ວນກຸສົນ ເຖິງດວງວິນຍານຂອງບັນພະບຸລຸດ ກໍຄືປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ຜູ້ນຳພາກໍ່ຕັ້ງ, ທະນຸບຳລຸງພັກປະຊາຊົນປະຕິວັດລາວ, ຜູ້ນຳພາສ້າງຕັ້ງກຳລັງປະກອບອາວຸດປະຕິວັດຂອງປະຊາຊົນ, ນຳພາຂະບວນການຕໍ່ສູ້ກູ້ຊາດ, ນຳເອົາເອກະລາດ, ອິດສະຫຼະພາບມາສູ່ປະເທດຊາດ ຈົນສາມາດສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ 1975 ຢ່າງສະຫງ່າຜ່າເຜີຍ ຈົນມາຮອດປັດຈຸບັນ. ກິດຈະກຳຄັ້ງນີ້ບໍ່ພຽງແຕ່ເປັນການສືບທອດປະເພນີອັນດີງາມທາງພຸດທະສາສະໜາ, ຍັງເປັນການສະແດງເຖິງຄວາມຮູ້ບຸນຄຸນ, ກະຕັນຍູອັນສູງສົ່ງຕໍ່ປະທານໄກສອນ ພົມວິຫານ, ຜູ້ນຳປະຫວັດສາດຂອງຊາດລາວ, ຄຸນງາມຄວາມດີຈະຄົງຢູ່ກັບປະຊາຊົນລາວບັນດາເຜົ່າຕະຫຼອດກາລະນານ. ທ່ານຜູ້ຊົມ, ເນື່ອງໃນໂອກາດວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ທີມຂ່າວໂທລະພາບແຫ່ງຊາດລາວຂອງພວກເຮົາໄດ້ມີບົດຄວາມຜົນງານຄຸນງາມຄວາມດີຂອງປະທານໄກສອນ ພົມວິຫານ ເພື່ອເປັນແວ່ນແຍງໃຫ້ຮຸ່ນສືບທອດ ໄດ້ຮ່ຳຮຽນເອົາແບບແຜນການເຮັດວຽກ ແລະ ຄຸນງາມຄວາມດີຂອງເພິ່ນ ມາໝູນໃຊ້ໃນວຽກງານຕົວຈິງ. ລາຍລະອຽດພວກເຮົາມີມານຳສະເໜີ. ປະທານໄກສອນ ພົມວິຫານ ໄດ້ຮັບຄວາມໄວ້ວາງໃຈ ແລະ ໄດ້ຮັບການມອບໝາຍໃຫ້ຮັບຜິດຊອບໜ້າທີ່ອັນສຳຄັນຍິ່ງ. ດ້ວຍອາຍຸພຽງແຕ່ 35 ປີ, ເພິ່ນໄດ້ທຸ່ມເທກຳລັງແຮງ, ຄວາມຮູ້, ສະຕິປັນຍາຢ່າງສຸດຂີດ ແລະ ມີຄວາມສາມາດປະດິດສ້າງສູງໃນການປະຕິບັດໜ້າທີ່ ແລະ ຄວາມຮັບຜິດຊອບຂອງຕົນ. ແນວຄິດຊີ້ນຳຂອງປະທານໄກສອນ ພົມວິຫານ ສະແດງອອກໃນແຕ່ລະຂົງເຂດວຽກງານຢ່າງເລິກເຊິ່ງ ແລະ ຮອບດ້ານ, ສອດຄ່ອງກັບແຕ່ລະໄລຍະຂອງການປະຕິວັດ ດັ່ງນີ້. ແນວຄິດຊີ້ນຳກ່ຽວກັບວຽກງານກໍ່ສ້າງກຳລັງປະກອບອາວຸດ, ຍາມໃດເພິ່ນກໍໄດ້ສຸມສະຕິປັນຍາເຂົ້າໃນການຄົ້ນຄວ້າ, ວາງແນວທາງດ້ານການທະຫານ ດ້ວຍການດຳເນີນສົງຄາມປະຊາຊົນ, ການກໍ່ສ້າງກຳລັງປະກອບອາວຸດ, ສ້າງແນວຫຼັງ ແລະ ພື້ນຖານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນທົ່ວປວງຊົນຮອບດ້ານ, ຊີ້ນຳການທະຫານເພື່ອຕ້ານ ແລະ ຕໍ່ສູ້ກັບລັດທິລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່. ແນວຄິດດ້ານການທະຫານດັ່ງກ່າວ ໄດ້ສ່ອງແສງໃຫ້ເຫັນເຖິງກົດເກນຂະຫຍາຍຕົວຂອງການຕໍ່ສູ້ປົດປ່ອຍຊາດໃນເງື່ອນໄຂຕົວຈິງຂອງປະເທດຊາດເຮົາ. ແມ່ນການປະສານສົມທົບຢ່າງກົມກຽວລະຫວ່າງວິທະຍາສາດທີ່ເປັນມູນເຊື້ອການຕໍ່ສູ້ຂອງຊາດ ກັບສິ່ງຍອດຍິ່ງທາງດ້ານການທະຫານ, ແມ່ນປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ. ແນວຄິດຊີ້ນຳຂອງປະທານໄກສອນ ພົມວິຫານ ກ່ຽວກັບວຽກງານກໍ່ສ້າງພັກໃຫ້ໜັກແໜ້ນເຂັ້ມແຂງ, ເພິ່ນໄດ້ຖືວຽກງານກໍ່ສ້າງພັກເປັນບັນຫາຕັດສິນທຸກໄຊຊະນະຂອງການປະຕິວັດ. ເພິ່ນໄດ້ໃຫ້ທັດສະນະວ່າ ພັກເຮົາໃນຖານະເປັນພັກກຳອຳນາດ ແມ່ນມີຄວາມຮັບຜິດຊອບໂດຍກົງຕໍ່ກັບການຄົງຕົວ ແລະ ຂະຫຍາຍຕົວຂອງລະບອບໃໝ່ໃນປະເທດເຮົາ. ວຽກງານກໍ່ສ້າງພັກເປັນວຽກງານທີ່ມີຄວາມໝາຍສຳຄັນ, ແມ່ນມີຄວາມຈຳເປັນ, ພາວະວິໄສ, ທັງເປັນຍຸດທະສາດ. ສິ່ງດັ່ງກ່າວນີ້ໄດ້ຊີ້ບອກວ່າ ພວກເຮົາຈຳເປັນຕ້ອງໄດ້ເພີ່ມທະວີການກໍ່ສ້າງພັກໃຫ້ໜັກແໜ້ນເຂັ້ມແຂງທາງດ້ານການເມືອງ, ແນວຄິດ ແລະ ການຈັດຕັ້ງເຊີດຊູບົດບາດຂອງພັກ ໃຫ້ສົມກັບເປັນແກນນຳໃນລະບົບການເມືອງ. ປະທານໄກສອນ ພົມວິຫານ ເປັນຜູ້ນຳທີ່ມີແນວຄິດລິເລີ່ມປ່ຽນແປງໃໝ່. ແນວຄິດກ່ຽວກັບການປ່ຽນແປງໃໝ່ບໍ່ໄດ້ເກີດຂຶ້ນໂດຍບັງເອີນ, ແຕ່ຫາກເກີດຂຶ້ນບົນພື້ນຖານການຄົ້ນຄວ້າຢ່າງເລິກເຊິ່ງກ່ຽວກັບນະໂຍບາຍປ່ຽນແປງໃໝ່ໃນແຕ່ລະຂົງເຂດ. ໃນນັ້ນແມ່ນປ່ຽນແປງໃໝ່ທາງດ້ານຈິນຕະນາການໃນຂົງເຂດເສດຖະກິດ. ເພິ່ນໄດ້ມີຄວາມກ້າຫານປະດິດສ້າງໃນການໝູນໃຊ້ທິດສະດີຂອງນັກມາກຊິດເຂົ້າກັບເງື່ອນໄຂ ແລະ ສະພາບຈຸດພິເສດຂອງປະເທດເຮົາ, ເພື່ອເຮັດໃຫ້ແນວທາງການປ່ຽນແປງໃໝ່ດຳເນີນໄປຢ່າງຖືກຕ້ອງຕາມທິດທາງ ແລະ ຈຸດໝາຍທີ່ວາງໄວ້, ທັງຮັບປະກັນສະຖຽນລະພາບ ແລະ ຄວາມໝັ້ນຄົງຂອງລະບອບປະຊາທິປະໄຕປະຊາຊົນ. ປະທານໄກສອນ ພົມວິຫານ ໄດ້ກຳນົດຫົກຫຼັກການພື້ນຖານຂອງການປ່ຽນແປງໃໝ່ຢູ່ປະເທດເຮົາ. ປະທານໄກສອນ ພົມວິຫານ ບໍ່ພຽງແຕ່ເປັນຜູ້ຊີ້ນຳການເປີດກວ້າງການພົວພັນກັບຕ່າງປະເທດ, ເປັນຜູ້ທີ່ເຄື່ອນໄຫວທາງດ້ານການຕ່າງປະເທດຢ່າງເອົາການເອົາງານ, ເຊິ່ງເວລາໃດກໍເປັນແບບຢ່າງທາງດ້ານການກຳແໜ້ນຫຼັກການ ແລະ ຍຸດທະສາດທີ່ວາງອອກ. ພ້ອມກັນນັ້ນກໍມີຄວາມຄ່ອງແຄ້ວ, ນິ້ມນວນໃນດ້ານຍຸດໂທບາຍ ເພື່ອບັນລຸຈຸດປະສົງເປົ້າໝາຍທີ່ວາງໄວ້. ຄຸນງາມຄວາມດີຂອງປະທານໄກສອນ ພົມວິຫານ ແມ່ນຍິ່ງໃຫຍ່ທີ່ສຸດໃນການນຳພາພາລະກິດຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ປະທານໄກສອນ ພົມວິຫານ ໄດ້ກາຍເປັນຕົວແທນລວມຍອດແຫ່ງຄວາມຮັກຊາດ ແລະ ເປັນສັນຍະລັກແຫ່ງຊາດລາວວີລະຊົນ, ຄົນລາວພິລະອາດຫານ. ປະທານໄກສອນ ພົມວິຫານ ເປັນນັກການເມືອງທີ່ສະຫຼາດສ່ອງໃສ, ເປັນນາຍທະຫານທີ່ປີຊາສາມາດ, ເປັນນັກທິດສະດີແນວຄິດທີ່ຍິ່ງໃຫຍ່ຂອງຊາດລາວພວກເຮົາ, ເປັນນັກໂຄສະນາປາຖະກະຖາທີ່ຊຳນານ. ເພິ່ນເປັນຜູ້ກຳແໜ້ນຫຼັກມູນພື້ນຖານຂອງສັດຈະວິພາກມາກເລນິນ, ກຳສະພາບຄວາມເປັນຈິງຂອງປະເທດຊາດ ແລະ ປະຊາຊົນລາວບັນດາເຜົ່າ, ເປັນຜູ້ເຜີຍແຜ່ທິດສະດີປະຕິວັດ, ຍາມໃດກໍຍຶດໝັ້ນແນວຄິດທີ່ຖືເອົາປະຊາຊົນເປັນກົກ, ເສີມຂະຫຍາຍບົດບາດເປັນເຈົ້າຂອງປະຊາຊົນຢ່າງສຸດຂີດ, ອີງໃສ່ປະຊາຊົນ ແລະ ເຊື່ອໝັ້ນຢ່າງໜັກແໜ້ນໃນກຳລັງແຮງຂອງມະຫາຊົນ. ປະທານໄກສອນ ພົມວິຫານ ໄດ້ເອົາໃຈໃສ່ໃນການຄົ້ນຄວ້າແນວທາງແຜນນະໂຍບາຍຂອງພັກ, ນະໂຍບາຍຂອງລັດ, ໂດຍໄດ້ສຸມໃສ່ຊີ້ນຳນຳພາຢ່າງໃກ້ຊິດໃນແຕ່ລະຂົງເຂດວຽກງານຢ່າງຮອບດ້ານ ແລະ ເລິກເຊິ່ງ, ເປັນຕົ້ນ ຂົງເຂດເສດຖະກິດ, ການເມືອງ, ການສຶກສາ, ວັດທະນະທຳ, ສັງຄົມ, ວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານຕ່າງປະເທດ, ວຽກງານແນວໂຮມ ແລະ ວຽກງານອົງການຈັດຕັ້ງມະຫາຊົນ ແລະ ອື່ນໆ. ປະທານໄກສອນ ພົມວິຫານ ໄດ້ອອກແຮງຄົ້ນຄວ້າຮ່ຳຮຽນທາງດ້ານທິດສະດີ, ບັນດາບົດຮຽນ, ທັງໄດ້ລົງພາກປະຕິບັດຕົວຈິງ. ເພິ່ນຍັງໄດ້ເອົາໃຈໃສ່ຕໍ່ການຍົກລະດັບຄວາມຮູ້ຄວາມສາມາດ, ເອົາໃຈໃສ່ໃນພາລະກິດສ້າງຄົນຮຸ່ນໜຸ່ມໃຫ້ກາຍເປັນຜູ້ສືບທອດພາລະກິດປະຕິວັດຂອງພັກເຮົາຢ່າງສົມກຽດ. ວິທີເຮັດວຽກຂອງປະທານໄກສອນ ພົມວິຫານ ເພິ່ນໄດ້ຖືສຳຄັນ ແລະ ປະຕິບັດຢ່າງເຂັ້ມງວດຢູ່ສາມປະການຄື: ການຊີ້ນຳນຳພາຂອງເພິ່ນຍາມໃດກໍເຮັດເປັນໝູ່ຄະນະ, ໃກ້ຊິດຕິດແທດກັບມະຫາຊົນ, ອີງໃສ່ບົດຮຽນ ແລະ ຫົວຄິດປະດິດສ້າງຂອງມະຫາຊົນ. ເພິ່ນເຄີຍເວົ້າໄວ້ວ່າ ຕ້ອງຮຽນ, ຂຽນ ແລະ ຮູ້ແລ້ວ ຈຶ່ງມີການກະທຳປະຕິບັດທີ່ຖືກຕ້ອງ. ຕະຫຼອດໄລຍະແຫ່ງການເປັນຜູ້ນຳສູງສຸດຂອງພັກ ແລະ ລັດເຮົາ, ຍາມໃດກໍຊີ້ທິດເຍືອງທາງແຫ່ງການກ້າວເດີນໄປສູ່ໄຊຊະນະຂອງການປະຕິວັດລາວ. ເພິ່ນເປັນຜູ້ນຳທີ່ເດັດຂາດ ແລະ ມີຫົວຄິດປະດິດສ້າງ, ກ້າຄິດ, ກ້າເຮັດ, ກ້າຮັບຜິດຊອບ. ປະທານໄກສອນ ພົມວິຫານ ເປັນແວ່ນແຍງອັນໃສແຈ້ງ ແລະ ເປັນແບບຢ່າງອັນປະເສີດເລີດລ້ຳດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ແບບແຜນວິທີເຮັດວຽກ ກໍຄືແຜນດຳລົງຊີວິດໃຫ້ແກ່ພະນັກງານ, ສະມາຊິກພັກ, ນັກຮົບ ແລະ ປະຊາຊົນບັນດາເຜົ່າໃນທົ່ວປະເທດ. ເພິ່ນໄດ້ອຸທິດຊີວິດຂອງຕົນດ້ວຍຄວາມບໍລິສຸດຜຸດຜ່ອງ ເພື່ອຜົນປະໂຫຍດຂອງຊາດ ແລະ ປະຊາຊົນ, ເພື່ອເປັນບົດຮຽນໃຫ້ກັບບັນດາລູກຫຼານຮຸ່ນຕໍ່ໄປ. ປະທານໄກສອນ ພົມວິຫານ ເປັນຜູ້ນຳທີ່ເປັນຄັນທຸງແຫ່ງການເຕົ້າໂຮມຄວາມສາມັກຄີທົ່ວປວງຊົນບັນດາເຜົ່າ. ເພິ່ນໄດ້ເປັນແວ່ນແຍງໃນການເຕົ້າໂຮມຄວາມສາມັກຄີປະຊາຊົນບັນດາເຜົ່າ, ຍາມໃດກໍຖືສຳຄັນ ແລະ ເອົາໃຈໃສ່ໃນການສ້າງຄວາມສາມັກຄີຮັກແພງ, ຄວາມໄວ້ເນື້ອເຊື່ອໃຈ ແລະ ໄດ້ຮັບຄວາມນັບຖືຈາກມະຫາຊົນ. ໃນວັນທີ 12 ທັນວາ 2025 ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານພົນເອກ ເຊີເກ ໂຊຍກູ ເລຂາທິການສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຄື່ອນໄຫວເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ລະຫວ່າງວັນທີ 10 ຫາ 12 ທັນວາ 2025. ທ່ານ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນຕໍ່ເລຂາທິການສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ ທີ່ໄດ້ນຳພາຄະນະມາຢ້ຽມຢາມ ແລະ ເຄື່ອນໄຫວເຮັດວຽກຢູ່ ສປປ ລາວ ໃນຄັ້ງນີ້, ເຊິ່ງຈະເປັນການປະກອບສ່ວນເຂົ້າໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນການຮ່ວມມືສອງຝ່າຍ ບົນພື້ນຖານການເປັນຄູ່ຮ່ວມມືຍຸດທະສາດດ້ານຄວາມໝັ້ນຄົງ ຢູ່ໃນພາກພື້ນອາຊີປາຊີຟິກ, ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ເປັນມູນເຊື້ອລະຫວ່າງລາວ ແລະ ຣັດເຊຍ, ໄດ້ຮັບການສືບຕໍ່ ແລະ ເສີມຂະຫຍາຍຢ່າງໜັກແໜ້ນ ແລະ ນັບມື້ນັບກ້າວຂຶ້ນສູ່ລວງເລິກ. ພາຍຫຼັງສຳເລັດການເຂົ້າຢ້ຽມຄຳນັບແລ້ວ, ພົນເອກ ເຊີເກ ໂຊຍກູ ໄດ້ຕາງໜ້າໃຫ້ລັດຖະບານແຫ່ງສະຫະພັນຣັດເຊຍ ປະດັບຫຼຽນ ອາເລັກຊານເດີ ເນຟສກີ ໃຫ້ແກ່ທ່ານ ທອງລຸນ ສີສຸລິດ, ເຊິ່ງຫຼຽນດັ່ງກ່າວເປັນຫຼຽນສູງສຸດຂອງຣັດເຊຍ ທີ່ໄດ້ຖືກນຳໃຊ້ຢ່າງເປັນທາງການ ນັບແຕ່ສະໄໝຈັກກະພັດຣັດເຊຍ ອະດີດສະຫະພາບໂຊວຽດ ກໍຄືສະຫະພັນຣັດເຊຍໃນປັດຈຸບັນ, ເຊິ່ງເປັນຫຼຽນສູງສຸດຂອງປະທານາທິບໍດີແຫ່ງສະຫະພັນຣັດເຊຍ. ໃນການປະດັບຫຼຽນຄັ້ງນີ້ ເປັນຂີດໝາຍ ແລະ ສັນຍະລັກແຫ່ງການພົວພັນມິດຕະພາບລະຫວ່າງລາວ-ຣັດເຊຍ ທີ່ມີມາແຕ່ຍາວນານ, ເປັນການສັນລະເສີນຕໍ່ຜົນງານຂອງທ່ານ ທອງລຸນ ສີສຸລິດ ທີ່ໄດ້ປະກອບສ່ວນອັນສຳຄັນເຂົ້າໃນການຮັດແໜ້ນການພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດ. ໃນໂອກາດນີ້, ທ່ານ ທອງລຸນ ສີສຸລິດ ໄດ້ກ່າວວ່າ, ການປະດັບຫຼຽນ ອາເລັກຊານເດີ ເນຟສກີ ຄັ້ງນີ້ ບໍ່ພຽງແຕ່ເປັນສັນຍະລັກທີ່ຂ້າພະເຈົ້າໄດ້ມີການປະກອບສ່ວນເຂົ້າໃນການເສີມສ້າງມິດຕະພາບ ແລະ ການຮ່ວມມືລາວ-ຣັດເຊຍເທົ່ານັ້ນ, ແຕ່ຍັງເປັນການຢັ້ງຢືນເຖິງສາຍພົວພັນມິດຕະພາບ ອັນເປັນມູນເຊື້ອຄວາມສາມັກຄີທີ່ແໜ້ນແຟ້ນ ແລະ ການເປັນຄູ່ຮ່ວມຍຸດທະສາດທີ່ໄດ້ຮັບການເສີມສ້າງມາເປັນເວລາຍາວນານ ລະຫວ່າງລາວ ແລະ ຣັດເຊຍ. ພ້ອມນີ້ຍັງຂໍໃຫ້ສະຫະພັນຣັດເຊຍ ເພື່ອນມິດສາມາດໝັ້ນໃຈໄດ້ວ່າ ສປປ ລາວ ຍັງຄົງເປັນເພື່ອນທີ່ໄວ້ວາງໃຈໄດ້ຢ່າງສະເໝີຕົ້ນສະເໝີປາຍ ແລະ ພ້ອມແລ້ວທີ່ຈະເສີມສ້າງມິດຕະພາບຂອງສອງປະເທດ ແລະ ປະຊາຊົນສອງຊາດໃຫ້ຈະເລີນງອກງາມຕະຫຼອດໄປ. ຫຼຽນ ອາເລັກຊານເດີ ເນຟສກີ ແມ່ນສັນຍະລັກຂອງຄວາມກ້າຫານ, ຄວາມອົດທົນ ແລະ ການຮັບໃຊ້ປະເທດຊາດຂອງຊາດຣັດເຊຍ ທີ່ມອບໃຫ້ຄັ້ງນີ້ ຈະເປັນກຳລັງໃຈອັນໃຫຍ່ຫຼວງໃຫ້ຂ້າພະເຈົ້າ ແລະ ປະຊາຊົນລາວທັງໝົດ ສືບຕໍ່ເສີມສ້າງສາຍພົວພັນມິດຕະພາບອັນເປັນມູນເຊື້ອລະຫວ່າງສອງປະເທດພວກເຮົາ ໃຫ້ກ້າວຂຶ້ນສູ່ລະດັບສູງໃໝ່, ເລິກເຊິ່ງກວ່າເກົ່າ ແລະ ແຕກດອກອອກຜົນຍິ່ງຂຶ້ນ. ແລະ ໃນໂອກາດດຽວກັນ, ໃນວັນທີ 11 ທັນວາ 2025 ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງພົນເອກ ເຊີເກ ໂຊຍກູ ເລຂາທິການສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຄື່ອນໄຫວເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 10 ຫາ 12 ທັນວາ 2025. ໃນໂອກາດນີ້, ທ່ານນາຍົກລັດຖະມົນຕີກໍໄດ້ກ່າວສະແດງຄວາມຍິນດີຕ້ອນຮັບອັນອົບອຸ່ນຕໍ່ທ່ານເລຂາທິການສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ ທີ່ໄດ້ນຳພາຄະນະມາຢ້ຽມຢາມ ແລະ ເຄື່ອນໄຫວເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້, ເຊິ່ງຈະເປັນການປະກອບສ່ວນເຂົ້າໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນ ແລະ ການຮ່ວມມືສອງຝ່າຍ ບົນພື້ນຖານການເປັນຄູ່ຮ່ວມມືຍຸດທະສາດດ້ານຄວາມໝັ້ນຄົງຢູ່ໃນພາກພື້ນອາຊີປາຊີຟິກ. ພ້ອມທັງສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງການຊ້ອມຮົບທາງທະຫານຮ່ວມກັນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເດືອນກັນຍາ 2025 ທີ່ຜ່ານມາ ແລະ ຜົນສຳເລັດຂອງກອງປະຊຸມຄະນະກຳມາທິການຮ່ວມມືດ້ານເສດຖະກິດ, ການຄ້າ ແລະ ວິທະຍາສາດເຕັກນິກລາວ-ຣັດເຊຍ ຄັ້ງທີ 18 ຢູ່ນະຄອນຫຼວງມົສກູ ໃນເດືອນຕຸລາ 2025 ທີ່ຜ່ານມາ, ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ເປັນມູນເຊື້ອລະຫວ່າງລາວ ແລະ ຣັດເຊຍ ໄດ້ຮັບການສືບຕໍ່ເສີມຂະຫຍາຍຢ່າງໜັກແໜ້ນ ແລະ ນັບມື້ນັບກ້າວສູ່ລວງເລິກ, ໂດຍສະເພາະໃນຂົງເຂດການເມືອງ ແລະ ຄວາມໝັ້ນຄົງທີ່ສອງຝ່າຍໃຫ້ການສະໜັບສະໜູນ, ມີຄວາມເຊື່ອໝັ້ນ ແລະ ໄວ້ເນື້ອເຊື່ອໃຈເຊິ່ງກັນແລະກັນ, ແລກປ່ຽນການຢ້ຽມຢາມເຊິ່ງກັນແລະກັນຢ່າງເປັນປົກກະຕິ, ນັບແຕ່ຂັ້ນວິຊາການຈົນເຖິງການນຳຂັ້ນສູງ. ໄດ້ສະແດງຄວາມຂອບໃຈຕໍ່ລັດຖະບານ ກໍຄືກອງທັບ ແລະ ປະຊາຊົນຣັດເຊຍ ທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອດ້ານຕ່າງໆ ໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄລຍະຜ່ານມາ, ພ້ອມທັງໃຫ້ຄວາມໝາຍໝັ້ນວ່າ ສອງຝ່າຍຈະສືບຕໍ່ຈັດຕັ້ງປະຕິບັດບັນດາເອກະສານທີ່ໄດ້ລົງນາມຮ່ວມກັນ ໃນໂອກາດທີ່ທ່ານປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ້ຽມຢາມສະຫະພັນຣັດເຊຍຢ່າງເປັນທາງການ ໃນເດືອນກໍລະກົດ 2025 ທີ່ຜ່ານມາ. ທ່ານຜູ້ຊົມ, ໃນໂອກາດດຽວກັນ, ທ່ານເລຂາທິການສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານນາຍົກລັດຖະມົນຕີ ແລະ ພາກສ່ວນທີ່ກ່ຽວຂ້ອງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມທັງແຈ້ງໃຫ້ຊາບກ່ຽວກັບຈຸດປະສົງຂອງການມາຢ້ຽມຢາມ ແລະ ເຄື່ອນໄຫວເຮັດວຽກຢູ່ ສປປ ລາວ ໃນຄັ້ງນີ້, ໂດຍສະເພາະເພື່ອສືບຕໍ່ການພົວພັນຮ່ວມມືສອງຝ່າຍ ດ້ານວຽກງານປ້ອງກັນຊາດ ແລະ ປ້ອງກັນຄວາມສະຫງົບ. ທັງຕາງໜ້າທ່ານປະທານາທິບໍດີ ກໍຄືລັດຖະບານແຫ່ງສະຫະພັນຣັດເຊຍ ໄດ້ນຳເອົາຫຼຽນໄຊອາເລັກຊານເດີ ເນບສກີ ມາມອບໃຫ້ທ່ານປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ປະກອບສ່ວນອັນໃຫຍ່ຫຼວງເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ລະຫວ່າງສະຫະພັນຣັດເຊຍ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນັບມື້ເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ພ້ອມດຽວກັນນັ້ນ, ຢູ່ທີ່ສຳນັກງານນາຍົກລັດຖະມົນຕີ, ພົນເອກ ຈັນສະໝອນ ຈັນຍາລາດ ຮອງປະທານຜູ້ປະຈຳການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງ, ຮອງນາຍົກລັດຖະມົນຕີ ໄດ້ຕ້ອນຮັບພົນເອກ ເຊີເກ ໂຊຍກູ ເລຂາທິການສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພົນເອກ ຈັນສະໝອນ ຈັນຍາລາດ ໄດ້ກ່າວສະແດງຄວາມຍິນດີຕ້ອນຮັບ ແລະ ຊົມເຊີຍຕໍ່ພົນເອກ ເຊີເກ ໂຊຍກູ ທີ່ໄດ້ນຳພາຄະນະມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ຢ່າງເປັນທາງການໃນຄັ້ງນີ້, ເຊິ່ງເປັນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອ, ຄວາມສາມັກຄີຮັກແພງ ແລະ ການພົວພັນຮ່ວມມືທີ່ດີລະຫວ່າງ ສປປ ລາວ ແລະ ສະຫະພັນຣັດເຊຍ ໃຫ້ນັບມື້ເຕີບໃຫຍ່ເຂັ້ມແຂງຂຶ້ນເລື້ອຍໆ. ພ້ອມນັ້ນ, ຍັງໄດ້ຕີລາຄາສູງຕໍ່ຜົນສຳເລັດອັນໃຫຍ່ຫຼວງທີ່ລັດຖະບານ ກຳລັງປະກອບອາວຸດ ແລະ ປະຊາຊົນຣັດເຊຍ ສາມາດຍາດມາໄດ້ໃນຊຸມປີຜ່ານມາ, ອັນໄດ້ເຮັດໃຫ້ສະຫະພັນຣັດເຊຍສືບຕໍ່ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ເສດຖະກິດຂະຫຍາຍຕົວຕໍ່ເນື່ອງ, ສັງຄົມມີຄວາມຈະເລີນສີວິໄລ, ເຮັດໃຫ້ຖານະບົດບາດຂອງສະຫະພັນຣັດເຊຍສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນຢ່າງຕໍ່ເນື່ອງ, ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງ ສປປ ລາວ ແລະ ຣັດເຊຍ ໃນຫຼາຍຂົງເຂດວຽກງານ, ໂດຍສະເພາະການຮ່ວມມືດ້ານຄວາມໝັ້ນຄົງ, ການຮ່ວມມືດ້ານເຕັກນິກການທະຫານ, ການຮ່ວມມືໃນກອບອາຊຽນ ແລະ ອື່ນໆ, ນັບມື້ແໜ້ນແຟ້ນ ແລະ ແຕກດອກອອກຜົນເປັນກ້າວໆ. ພ້ອມກັນນີ້ ໄດ້ສະເໜີຝ່າຍຣັດເຊຍ ເປັນຕົ້ນ ສືບຕໍ່ແລກປ່ຽນການໄປມາຫາສູ່ເຊິ່ງກັນແລະກັນຂອງຄະນະຜູ້ແທນຢ່າງເປັນປົກກະຕິ, ສືບຕໍ່ແລກປ່ຽນການສິດສອນພາສາຣັດເຊຍ ແລະ ພາສາລາວໃຫ້ກັນແລະກັນຂອງສອງກອງທັບ ໃນສະຖານການສຶກສາທີ່ກຳນົດໄວ້, ສືບຕໍ່ການຮ່ວມມືຂຽນປຶ້ມປະຫວັດສາດການຮ່ວມມືຂອງສອງຝ່າຍໃຫ້ສຳເລັດຕາມແຜນການກຳນົດໄວ້, ລວມທັງສືບຕໍ່ຈັດຕັ້ງປະຕິບັດຕາມແຜນການຮ່ວມມືຂອງສອງຝ່າຍທີ່ໄດ້ຕົກລົງກັນໄວ້ໃຫ້ມີປະສິດທິຜົນ ແລະ ບັນລຸຕາມຄາດໝາຍທີ່ວາງໄວ້. ໄດ້ມີກອງປະຊຸມພົບປະສອງຝ່າຍລະຫວ່າງກະຊວງປ້ອງກັນຄວາມສະຫງົບລາວ ແລະ ສະພາຄວາມໝັ້ນຄົງຣັດເຊຍ. ໃນຕອນເຊົ້າຂອງວັນທີ 11 ທັນວາ 2025 ໄດ້ມີການພົບປະສອງຝ່າຍ ລະຫວ່າງກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ, ເຊິ່ງຝ່າຍລາວນຳໂດຍພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຝ່າຍຣັດເຊຍນຳໂດຍພົນເອກ ເຊີເກ ໂຊຍກູ ເລຂາທິການສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ. ໃນໂອກາດດັ່ງກ່າວ, ພົນເອກ ວິໄລ ຫຼ້າຄຳຟອງ ໄດ້ກ່າວວ່າ, ກຳລັງປ້ອງກັນຄວາມສະຫງົບລາວມີຄວາມປີຕິຊື່ນຊົມເປັນຢ່າງຍິ່ງ ທີ່ເຫັນວ່າການຮ່ວມມືລະຫວ່າງສອງປະເທດລາວ ແລະ ຣັດເຊຍໄດ້ຮັບການເສີມຂະຫຍາຍມາເປັນກ້າວໆ, ໂດຍສະເພາະແມ່ນຂົງເຂດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ຕາງໜ້າໃຫ້ກຳລັງປ້ອງກັນຄວາມສະຫງົບ ສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງສູງມາຍັງພັກ, ລັດຖະບານສະຫະພັນຣັດເຊຍ ກໍຄືສະພາຄວາມໝັ້ນຄົງ, ອົງການຮັກສາຄວາມໝັ້ນຄົງ ແລະ ກະຊວງພາຍໃນແຫ່ງສະຫະພັນຣັດເຊຍ ທີ່ໄດ້ໃຫ້ການຮ່ວມມືຊ່ວຍເຫຼືອ ແລະ ສະໜັບສະໜູນກຳລັງປ້ອງກັນຄວາມສະຫງົບລາວດ້ວຍດີຕະຫຼອດມາ. ພາຍຫຼັງໄດ້ດຳເນີນມາເປັນເວລາ 2 ວັນ, ກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນພະຈິກ 2025 ຈຶ່ງໄດ້ອັດລົງດ້ວຍຜົນສຳເລັດອັນຈົບງາມໃນວັນທີ 12 ທັນວາ 2025 ທີ່ສຳນັກງານນາຍົກລັດຖະມົນຕີ, ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ, ຜູ້ຕາງໜ້າກະຊວງ, ອົງການເຂົ້າຮ່ວມແບບເຊິ່ງໜ້າ, ການນຳຂອງນະຄອນຫຼວງວຽງຈັນ ແລະ ບັນດາແຂວງເຂົ້າຮ່ວມຜ່ານລະບົບກອງປະຊຸມທາງໄກ. ໃນຕອນແລງຂອງວັນທີ 12 ທັນວາ 2025 ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສິດພະໄຊ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ໂຄສົກລັດຖະບານ ໄດ້ຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບຜົນຂອງກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນພະຈິກ 2025 ວ່າ ກອງປະຊຸມດັ່ງກ່າວໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 11 ແລະ ອັດລົງໃນຕອນແລງຂອງວັນທີ 12 ທັນວາ 2025 ທີ່ສຳນັກງານນາຍົກລັດຖະມົນຕີ ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ, ຜູ້ຕາງໜ້າກະຊວງ, ອົງການ ເຂົ້າຮ່ວມແບບເຊິ່ງໜ້າ, ການນຳຂອງນະຄອນຫຼວງວຽງຈັນ ແລະ ບັນດາແຂວງ ເຂົ້າຮ່ວມຜ່ານລະບົບກອງປະຊຸມທາງໄກ ເພື່ອຮັບຟັງ ແລະ ປະກອບຄຳເຫັນຕໍ່ການລາຍງານສະພາບພົ້ນເດັ່ນປະຈຳເດືອນພະຈິກ ແລະ ທິດທາງແຜນການວຽກຈຸດສຸມປະຈຳເດືອນທັນວາ 2025. ກອງປະຊຸມຄັ້ງນີ້ໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳຄິດຄຳເຫັນ ແລະ ພິຈາລະນາຮັບຮອງເອົາບັນດາຫົວຂໍ້ສຳຄັນຄື: ວາລະທີ 1 ສະຫຼຸບວຽກງານພົ້ນເດັ່ນປະຈຳເດືອນພະຈິກ ແລະ ທິດທາງແຜນການປະຈຳເດືອນທັນວາ 2025 ຂອງລັດຖະບານ, ລາຍງານສະພາບພົ້ນເດັ່ນໃນພາກພື້ນ ແລະ ສາກົນ, ສະພາບພົ້ນເດັ່ນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ລາຍງານການເກັບຂໍ້ມູນ ແລະ ຜົນການສຶກສາຕັ້ງດ່ານເກັບເງິນຄ່າບໍລິການຜ່ານທາງຫຼວງແຫ່ງຊາດເລກທີ 13 ໃຕ້ ໃນກິໂລແມັດທີ 71 ຫາ 346 ໄລຍະທາງ 275 ກິໂລແມັດ ແລະ ທາງຫຼວງແຫ່ງຊາດເລກທີ 12 ແຕ່ທ່າແຂກຫາຊາຍແດນລາວ-ຫວຽດນາມ ໄລຍະທາງ 143 ກິໂລແມັດ. ໃນນັ້ນ, ຕໍ່ການສະຫຼຸບວຽກງານພົ້ນເດັ່ນປະຈຳເດືອນພະຈິກ 2025 ຂອງລັດຖະບານ ເຫັນວ່າເຖິງສະພາບການພາກພື້ນ ແລະ ສາກົນ ຍັງສືບຕໍ່ຜັນແປໄປຢ່າງສັບສົນ ແລະ ຄາດເດົາໄດ້ຍາກ, ແຕ່ລັດຖະບານໄດ້ສຸມໃສ່ຈັດຕັ້ງປະຕິບັດບັນດາຄາດໝາຍທີ່ລະບຸໄວ້ໃນບັນດາມະຕິສະພາແຫ່ງຊາດ, ການປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ ແລະ ແຜນເງິນຕາ ຕາມມະຕິກອງປະຊຸມລັດຖະບານເປີດກວ້າງຄັ້ງທີ 1 ປີ 2025 ມີຜົນສຳເລັດຫຼາຍດ້ານ ເປັນຕົ້ນ ໄດ້ເອົາໃຈໃສ່ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ເຮັດໃຫ້ທົ່ວປະເທດສືບຕໍ່ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ປາກົດການຫຍໍ້ທໍ້ໃນສັງຄົມສືບຕໍ່ໄດ້ຮັບການແກ້ໄຂເປັນກ້າວໆ, ອັດຕາເງິນເຟີ້ 4.8 ສ່ວນຮ້ອຍ, ສະເລ່ຍ 11 ເດືອນ 2025 ຢູ່ລະດັບ 7.9 ສ່ວນຮ້ອຍ, ສາມາດປະຕິບັດໄດ້ແຜນລາຍຈ່າຍເງິນເດືອນ, ເງິນນະໂຍບາຍຕ່າງໆໄດ້ພຽງພໍ, ສາມາດຊຳລະໜີ້ສິນພາຍໃນ ແລະ ຕ່າງປະເທດຕາມຂໍ້ຜູກພັນສັນຍາ, ໄດ້ສຸມໃສ່ປະຕິບັດມາດຕະການດ້ານການຄ້າ, ໂດຍສະເພາະການຄຸ້ມຄອງລາຄາສິນຄ້າ, ຄຸ້ມຄອງການນຳເຂົ້າ ແລະ ສົ່ງອອກສິນຄ້າເຂັ້ມງວດຫຼາຍຂຶ້ນ, ໂດຍສຸມໃສ່ການຜະລິດກະສິກຳເພື່ອຄ້ຳປະກັນສະບຽງອາຫານ, ການຜະລິດເພື່ອທົດແທນການນຳເຂົ້າ ແລະ ການຜະລິດເພື່ອສົ່ງອອກ, ໂດຍສາມາດສົ່ງອອກສິນຄ້າກະສິກຳ, ປ່າໄມ້, ສັດ ແລະ ຜະລິດຕະພັນສັດ ມູນຄ່າ 102 ລ້ານກວ່າໂດລາສະຫະລັດ, ໄດ້ສຸມໃສ່ແກ້ໄຂສະພາບການຂາດເຂີນໄຟຟ້າ ໂດຍເລັ່ງສ້າງພະລັງງານແສງຕາເວັນ ແລະ ຊຸກຍູ້ໂຄງການພະລັງງານໄຟຟ້າທີ່ໄດ້ຮັບອະນຸມັດແລ້ວ ໃຫ້ດຳເນີນການກໍ່ສ້າງສຳເລັດຕາມແຜນ, ໄດ້ສືບຕໍ່ປັບປຸງ ແລະ ກໍ່ສ້າງພື້ນຖານໂຄງລ່າງເສັ້ນທາງທົ່ວປະເທດໃຫ້ມີຄວາມຄືບໜ້າໄວ, ໂດຍສຸມໃສ່ປະຕິບັດໂຄງການທີ່ໄດ້ບຸລິມະສິດຂອງລັດຖະບານ ເປັນຕົ້ນ ໂຄງການກໍ່ສ້າງທາງດ່ວນນະຄອນຫຼວງວຽງຈັນ-ຮ່າໂນ້ຍ ໂດຍການຟື້ນຟູທາງຫຼວງທີ່ເປ່ເພຈາກໄພທຳມະຊາດ, ໂຄງການຍົກລະດັບທາງຫຼວງແຫ່ງຊາດສາຍຕ່າງໆ, ລວມທັງໂຄງການກໍ່ສ້າງຂົວ, ປັບປຸງດ່ານຊາຍແດນ ແລະ ອື່ນໆ ເພື່ອສາມາດສັນຈອນໄປມາໄດ້ສະດວກ, ທັງເຊື່ອມຈອດ, ເຊື່ອມໂຍງພາຍໃນພາກພື້ນ ແລະ ສາກົນ, ເອື້ອອຳນວຍໃຫ້ແກ່ການຜະລິດ, ການບໍລິການ, ການຄ້າ ແລະ ການລົງທຶນ, ໄດ້ສຸມໃສ່ຂຶ້ນທະບຽນ ແລະ ອອກໃບຕາດິນ ມີຄວາມຄືບໜ້າເປັນກ້າວໆ, ໄດ້ເອົາໃຈໃສ່ພັດທະນາສີມືແຮງງານ, ຄຸ້ມຄອງ ແລະ ສົ່ງເສີມແຮງງານພາຍໃນເຂົ້າສູ່ຕະຫຼາດແຮງງານທັງພາຍໃນ ແລະ ຕ່າງປະເທດ, ສຳເລັດການປະຕິບັດນະໂຍບາຍຕໍ່ຜູ້ມີຜົນງານ ແລະ ຄຸນງາມຄວາມດີໃນພາລະກິດປະຕິວັດຊາດ ປະຊາທິປະໄຕ ໃນງວດ 4 ປີ 2025 ຈຳນວນ 272 ທ່ານ, ເປັນເງິນ 5 ຕື້ກວ່າກີບ, ໄດ້ສືບຕໍ່ໃຫ້ຄວາມຊ່ວຍເຫຼືອແກ່ບັນດາແຂວງທີ່ໄດ້ຮັບຜົນກະທົບຈາກໄພພິບັດໃນໄລຍະຜ່ານມາ, ເປັນຕົ້ນ ສະໜອງງົບປະມານເພື່ອຊຳລະໂຄງການຟື້ນຟູສຸກເສີນ ແລະ ປັດໄຈອື່ນໆ. ສຳລັບທິດທາງແຜນວຽກຈຸດສຸມປະຈຳເດືອນທັນວາ 2025, ກອງປະຊຸມໄດ້ຊີ້ນຳຂະແໜງການທ້ອງຖິ່ນ ແລະ ພາກສ່ວນກ່ຽວຂ້ອງ ເອົາໃຈໃສ່ບັນດາວຽກງານສຳຄັນດັ່ງນີ້: ໜຶ່ງ, ສືບຕໍ່ປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ສຸມໃສ່ລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມຫຍຸ້ງຍາກຂອງປະຊາຊົນ, ຕິດພັນວຽກງານສາມສ້າງ, ແກ້ໄຂປາກົດການຫຍໍ້ທໍ້ຕ່າງໆໃນສັງຄົມໃຫ້ຫຼຸດໜ້ອຍຖອຍລົງ, ຕິດຕາມກຳແໜ້ນສະພາບການ ແລະ ແກ້ໄຂຕອບໂຕ້ຂ່າວປອມທີ່ສ້າງຄວາມປັ່ນປ່ວນຢ່າງເປັນລະບົບທັນການ, ແກ້ໄຂອາວຸດທີ່ນຳໃຊ້ບໍ່ຖືກຕ້ອງ, ເອົາໃຈໃສ່ຕິດຕາມການເຂົ້າອອກຂອງຄົນຕ່າງດ້າວ, ແກ້ໄຂບັນຫາສະແກມເມີ, ແກ້ງຄໍເຊັນເຕີ, ສືບຕໍ່ປະຕິບັດແຜນຮັກສາຄວາມສະຫງົບ ແລະ ປອດໄພໃຫ້ແກ່ການຈັດງານສຳຄັນຕ່າງໆຂອງຊາດ ແລະ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ສອງ, ສຸມໃສ່ກະກຽມຄວາມພ້ອມດ້ານຕ່າງໆ ໃຫ້ແກ່ການດຳເນີນກອງປະຊຸມຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ສາມ, ສຸມໃສ່ກະກຽມກອງປະຊຸມລັດຖະບານເປີດກວ້າງຄັ້ງທີ 2 ປີ 2025 ຕາມຫົວຂໍ້ທີ່ກຳນົດໄວ້. ສີ່, ສືບຕໍ່ສຸມໃສ່ປະຕິບັດບັນດາມາດຕະການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດການເງິນ, ໂດຍສະເພາະອັດຕາເງິນເຟີ້, ການເກັບລາຍຮັບ, ການເກັບກູ້ໜີ້ສິນ, ການແກ້ໄຂໜີ້ສິນ, ສຸມໃສ່ສົ່ງເສີມການຜະລິດສິນຄ້າ, ຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃຫ້ແຂງແຮງ, ໄປຄຽງຄູ່ກັບຈຳກັດການນຳເຂົ້າສິນຄ້າຟຸມເຟືອຍ ແລະ ອື່ນໆ. ຫ້າ, ສືບຕໍ່ປັບປຸງກົງຈັກການຈັດຕັ້ງ ຕາມມະຕິຂອງຄະນະບໍລິຫານງານສູນກາງພັກເລກທີ 03/ຄບສພ ແລະ ມະຕິຂອງສະພາແຫ່ງຊາດເລກທີ 05/ສພຊ, ໂດຍສະເພາະການສ້າງຕັ້ງຕາແສງໃຫ້ສອດຄ່ອງກັບກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບປັບປຸງປີ 2025 ແລະ ນິຕິກຳອື່ນໆ ໃຫ້ສຳເລັດຕາມແຜນ. ຫົກ, ສຸມໃສ່ກວດກາຄືນຕົວເລກຄູທົ່ວປະເທດໃຫ້ຊັດເຈນ ແລະ ຄິດໄລ່ເງິນເດືອນຄູຕາມທິດການປັບປຸງເງິນເດືອນໃໝ່ຂອງລັດຖະບານໃຫ້ສຳເລັດທັນການ, ເບີກເງິນເດືອນໃໝ່ໃນເດືອນມັງກອນ 2026 ໄປຄຽງຄູ່ກັບການປັບປຸງນິຕິກຳທີ່ກ່ຽວຂ້ອງ, ສືບຕໍ່ສຸມໃສ່ກະກຽມຄວາມພ້ອມສຳລັບການປັບປຸງລະບົບສາມັນສຶກສາ. ເຈັດ, ສືບຕໍ່ຊຸກຍູ້ສົ່ງເສີມການທ່ອງທ່ຽວໃຫ້ແຂງແຮງຂຶ້ນກວ່າເກົ່າ. ແປດ, ສືບຕໍ່ຕິດຕາມຊຸກຍູ້ຫົວໜ່ວຍນຳໃຊ້ແຮງງານ ແລະ ແຮງງານຢູ່ບັນດາເຂດເສດຖະກິດພິເສດ, ເຂດອຸດສາຫະກຳ, ນິຄົມອຸດສາຫະກຳ ໃຫ້ການເຄື່ອນໄຫວຖືກຕ້ອງຕາມກົດໝາຍຢ່າງເຄັ່ງຄັດ, ສືບຕໍ່ພັດທະນາສີມືແຮງງານລາວໃຫ້ມີຄຸນນະພາບ, ກວດກາຄືນຕົວເລກຄາດໝາຍໃນການປະຕິບັດນະໂຍບາຍຕໍ່ຜູ້ມີຜົນງານໃນຊຸມປີຕໍ່ໜ້າໃຫ້ລະອຽດ. ເກົ້າ, ສືບຕໍ່ຈັດຕັ້ງປະຕິບັດນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໄລຍະໃໝ່, ສືບຕໍ່ສຸມໃສ່ຊຸກຍູ້ບັນດາໂຄງການກໍ່ສ້າງເສັ້ນທາງບຸລິມະສິດ, ປັບປຸງບູລະນະ ແລະ ສ້ອມແປງເສັ້ນທາງຫຼວງແຫ່ງຊາດ ແລະ ທາງຫຼວງທ້ອງຖິ່ນໃນຂອບເຂດທົ່ວປະເທດໃຫ້ສຳເລັດຕາມແຜນ, ຮີບຮ້ອນສົມທົບປຶກສາຫາລືໃຫ້ເປັນເອກະພາບກັນກ່ຽວກັບການກຳນົດຮູບແບບ, ວິທີການ ແລະ ອັດຕາການເກັບຄ່າຜ່ານທາງທີ່ມອບໃຫ້ຜູ້ປະກອບການເປັນຜູ້ສ້ອມແປງ ແລະ ບົວລະບັດຮັກສາ. 10, ຮີບຮ້ອນຜັນຂະຫຍາຍຜົນກອງປະຊຸມພົບປະປະຈຳປີ 2026 ລະຫວ່າງສອງກົມການເມືອງລາວ-ຫວຽດນາມ, ກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືທະວີພາຄີລະຫວ່າງສອງລັດຖະບານລາວ ແລະ ຫວຽດນາມ, ໂດຍໃຫ້ກຳນົດໜ້າວຽກ ແລະ ແບ່ງຄວາມຮັບຜິດຊອບລະອຽດ, ສືບຕໍ່ກະກຽມຮອບດ້ານໃຫ້ແກ່ການນຳຂັ້ນສູງຂອງພັກ-ລັດ ໄປເຄື່ອນໄຫວວຽກງານຢູ່ຕ່າງປະເທດ. ວາລະທີສອງ, ກອງປະຊຸມເຫັນດີດ້ານຫຼັກການ ຮັບຮອງເອົາຮ່າງນິຕິກຳຈຳນວນເຈັດສະບັບຄື: ໜຶ່ງ, ຮ່າງດຳລັດວ່າດ້ວຍການປັບໃໝ ແລະ ການນຳໃຊ້ມາດຕະການອື່ນໆ ຕໍ່ຜູ້ລະເມີດກົດໝາຍ ແລະ ລະບຽບການກ່ຽວກັບຊັບສິນຂອງລັດ. ສອງ, ຮ່າງດຳລັດວ່າດ້ວຍເງິນເດືອນ, ຜົນປະໂຫຍດ ແລະ ນະໂຍບາຍອື່ນໆ ຕໍ່ສະມາຊິກຂອງສຳນັກງານຜູ້ຕາງໜ້າ. ສາມ, ຮ່າງດຳລັດວ່າດ້ວຍການສະກັດກັ້ນ ແລະ ແກ້ໄຂວິກິດການຂອງລະບົບການເງິນ. ສີ່, ຮ່າງດຳລັດວ່າດ້ວຍການປັບໃໝ ແລະ ມາດຕະການອື່ນຕໍ່ຜູ້ລະເມີດກົດໝາຍ ແລະ ລະບຽບການກ່ຽວກັບການຄວບຄຸມຢາສູບ. ຫ້າ, ຮ່າງດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການຄຸ້ມຄອງນ້ຳແຫ່ງຊາດ. ຫົກ, ຮ່າງດຳລັດວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານການພັດທະນາ ແລະ ເຈັດ, ຮ່າງດຳລັດວ່າດ້ວຍຝຸ່ນ. ໄປຕໍ່ທີ່ການສຳມະນາລະດັບຊາດກ່ຽວກັບວຽກງານປົກປ້ອງສັງຄົມ ຫົວຂໍ້ ການຫັນເປັນດິຈິຕອນເພື່ອກ້າວຜ່ານການປ່ຽນແປງ ແລະ ການບໍລິການໃນຍຸກໃໝ່, ເຊິ່ງໄດ້ຈັດຂຶ້ນໃນວັນທີ 12 ທັນວາ 2025 ທີ່ນະຄອນຫຼວງວຽງຈັນ. ໂດຍການເປັນປະທານຂອງທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ມີທ່ານນາງ ມາຕິນ ເທເລີ ຮັກສາການຜູ້ປະສານງານອົງການສະຫະປະຊາຊາດປະຈຳ ສປປ ລາວ, ທ່ານນາງ ສຽວ ຢຽນສຽນ ຜູ້ອຳນວຍການອົງການແຮງງານສາກົນປະຈຳພາກພື້ນ ປະຈຳບາງກອກ ປະເທດໄທ, ທ່ານລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມໄດ້ກ່າວວ່າ ສປປ ລາວ ໄດ້ມີຄວາມພະຍາຍາມສູງໃນການຜັນຂະຫຍາຍເນື້ອໃນຖະແຫຼງການ, ສົນທິສັນຍາ ແລະ ຂໍ້ແນະນຳຕ່າງໆຂອງພາກພື້ນ ແລະ ສາກົນ ເຂົ້າໃນນະໂຍບາຍຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດຂອງລັດຖະບານ, ສະແດງອອກໃນລັດຖະທຳມະນູນ, ນິຕິກຳ ແລະ ກົດໝາຍຕ່າງໆ, ໂດຍໄດ້ກຳນົດເອົາບັນດາມາດຕະການ ແລະ ນະໂຍບາຍຕ່າງໆ ດ້ານວຽກງານການປົກປ້ອງສັງຄົມ ເຊັ່ນ ຕັ້ງໜ້າພັດທະນາການສຶກສາແຫ່ງຊາດໃຫ້ມີຄຸນນະພາບ, ສ້າງໂອກາດ ແລະ ເງື່ອນໄຂໃຫ້ປະຊາຊົນໄດ້ຮັບການສຶກສາຢ່າງທົ່ວເຖິງ, ໂດຍສະເພາະປະຊາຊົນຜູ້ທຸກຍາກທີ່ຢູ່ເຂດຫ່າງໄກສອກຫຼີກ, ຊົນເຜົ່າ, ຜູ້ດ້ອຍໂອກາດ, ແມ່ຍິງ ແລະ ເດັກນ້ອຍ ແລະ ຜູ້ພິການ. ການພັດທະນາຊັບພະຍາກອນມະນຸດ, ລັດເອົາໃຈໃສ່ພັດທະນາສີມືແຮງງານ, ຍົກສູງວິໄນແຮງງານ, ສົ່ງເສີມວິຊາຊີບ ແລະ ວຽກງານທຳຂອງປະຊາຊົນ, ພ້ອມທັງປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຜູ້ອອກແຮງງານ, ເອົາໃຈໃສ່ປະຕິບັດນະໂຍບາຍປະກັນສຸຂະພາບ ແລະ ປະກັນສັງຄົມ, ຜູ້ດ້ອຍໂອກາດ, ຜູ້ປະສົບໄພພິບັດ ໄດ້ຮັບການຊ່ວຍເຫຼືອຢ່າງທົ່ວເຖິງ, ສົ່ງເສີມວຽກງານໂພຊະນາການເຂົ້າໃນໂຄງການປົກປ້ອງສັງຄົມ ໃນລະບົບສັງຄົມສົງເຄາະ ເປັນຕົ້ນ ໂຄງການອາຫານທ່ຽງ, ປະສົມປະສານອາຫານ ຫຼື ວິຕາມິນໃສ່ເຂົ້າ, ໂຄງການໃຫ້ວິຕາມິນ, ໂຄງການສະໜອງເງິນໃຫ້ແມ່ຖືພາ ແລະ ເດັກ 1,000 ວັນ, ເດັກພິການ, ການຊ່ວຍບັນເທົາທຸກສຸກເສີນໄພພິບັດ ແລະ ອື່ນໆ. ສິ່ງເຫຼົ່ານີ້ລ້ວນແຕ່ເປັນການສົ່ງເສີມ ແລະ ສະໜັບສະໜູນວຽກເຮັດງານທຳຂອງ ແລະ ປົກປ້ອງສັງຄົມດ້ວຍຫຼາຍຮູບແບບ ແລະ ສິ່ງທີ່ສຳຄັນອັນໜຶ່ງຂອງວຽກງານປົກປ້ອງສັງຄົມ ກໍໄດ້ບັນຈຸເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຂອງລັດຖະບານເປັນແຕ່ລະໄລຍະ. ເວທີສຳມະນາວິທະຍາສາດລະດັບຊາດກ່ຽວກັບວຽກງານປົກປ້ອງສັງຄົມຄັ້ງນີ້ ຈຶ່ງມີຄວາມໝາຍສຳຄັນຍິ່ງ, ເຊິ່ງຈະເປັນເວທີແຫ່ງການປຶກສາຫາລື, ການແລກປ່ຽນບົດຮຽນ, ປະສົບການໃນດ້ານວິທະຍາສາດສັງຄົມ ທີ່ເຕັມໄປດ້ວຍເນື້ອໃນອັນອຸດົມສົມບູນ, ມີບັນຍາກາດອັນດີລະຫວ່າງອົງການຈັດຕັ້ງຂອງລັດ, ຄູ່ຮ່ວມພັດທະນາ, ອົງການຈັດຕັ້ງທາງສັງຄົມ, ນັກສຶກສາ, ປັນຍາຊົນ, ເຊິ່ງຈະເຮັດໃຫ້ກອງປະຊຸມຄັ້ງນີ້ດຳເນີນໄປດ້ວຍຄວາມຮັບຜິດຊອບ ແລະ ມີຜົນສຳເລັດຕາມແຜນທີ່ວາງໄວ້ທຸກປະການ. ທ່ານຜູ້ຊົມ, ເນື່ອງໃນໂອກາດວັນເກີດຄົບຮອບ 100 ປີ ແລະ ວັນເສຍສະຫຼະຊີວິດຄົບຮອບ 65 ປີຂອງ ວີລະຊົນ ສີທອງ, ທ່ານ ສະຫຼອງ ສີທຸມທອງ ລູກຊາຍຂອງ ວີລະຊົນ ສີທອງ ໄດ້ກ່າວເຖິງປະຫວັດຕໍ່ສູ້ຢ່າງອົງອາດກ້າຫານຂອງ ວີລະຊົນ ສີທອງ, ໂດຍສະເພາະແມ່ນການຮ່ວມສະໜາມຮົບປ້ອງກັນນະຄອນຫຼວງວຽງຈັນ. ທ່ານ ສະຫຼອງ ສີທຸມທອງ ລູກຊາຍຂອງ ວີລະຊົນ ສີທອງ ໄດ້ແຈ້ງໃຫ້ຮູ້ວ່າ ເມື່ອພໍ່ ສີທອງ ຖືກຈັບ, ເພິ່ນບໍ່ຍອມຮັບເອົາການຊື້ຈ້າງດ້ວຍຍົດຖາບັນດາສັກ, ເງິນທອງທີ່ສັດຕູສະເໜີໃຫ້. ດ້ວຍເຫດນັ້ນ, ສັດຕູຈຶ່ງລົງມືທໍລະມານຢ່າງໂຫດຮ້າຍປ່າເຖື່ອນ. ພວກເຂົາມັດແປ້ຊອກໄວ້ກາງແຈ້ງ, ຕາກແດດ, ຕາກຝົນ, ຮີ້ນກັດ, ຍຸງກິນຕະຫຼອດຄືນ, ຫິວນ້ຳ, ຫິວເຂົ້າ ຈົນເມື່ອຍລ້າອ່ອນແຮງ, ແຖມຊ້ຳຍັງຖືກທຸບຕີທໍລະມານຢູ່ຫຼາຍວັນຕິດຕໍ່ກັນ, ເຮັດໃຫ້ສະຫຼົບໄປຫຼາຍຄັ້ງ, ແລ້ວຍັງຖືກພວກມັນເອົາເຫຼັກສີແດງດາດເຜົາຕາມລຳຕົວ ແລະ ໃບໜ້າ. ຄວາມເຈັບປວດທໍລະມານນັ້ນເໜືອກວ່າຄົນເຮົາຈະທົນໄດ້, ແຕ່ເພິ່ນບໍ່ຍອມໄຂຄວາມລັບໃຫ້ແກ່ສັດຕູ, ເພາະເພິ່ນເຂົ້າໃຈວ່າຊີວິດຂອງຕົນເອງບໍ່ມີສິ່ງໃດຈະທຽບໄດ້ກັບໂຊກຊະຕາກຳຂອງຊາດ, ປະຊາຊົນ ແລະ ການປະຕິວັດທີ່ພວມແຕກໜໍ່ອອກຈາວ, ແຜ່ຂະຫຍາຍເປັນວົງກວ້າງໃນເວລານັ້ນ. ວີລະຊົນ ສີທອງ ໄດ້ຕັດສິນໃຈເຂົ້າຮ່ວມສະໜາມຮົບປ້ອງກັນນະຄອນຫຼວງ ເມື່ອຖືກບາດເຈັບໜັກ, ແທນທີ່ຈະໃຫ້ອ້າຍນ້ອງຊ່ວຍເອົາຕົນເອງອອກຈາກສະໜາມຮົບ, ແຕ່ພັດເລືອກທີ່ຈະປະເຊີນໜ້າຕໍ່ສູ້ສະກັດກັ້ນການບຸກໂຈມຕີຂອງສັດຕູ ເພື່ອຮັກສາຊີວິດ ແລະ ຄວາມປອດໄພໃຫ້ແກ່ການຕີຖອຍຂອງບັນດາສະຫາຍອ້າຍນ້ອງ, ທັງເປັນການຮັກສາກຳລັງເອົາໄວ້ຕໍ່ສູ້ໃນສະໜາມຮົບດ້ານໜ້າຂອງການປະຕິວັດ. ທ່ານ ສີທອງ ໄດ້ປະເຊີນໜ້າກັບໝູ່ສັດຕູຫຼາຍບັກ ແລະ ໄດ້ປະທະສູ້ຢັນດ້ວຍອາວຸດນານາຊະນິດທີ່ລູກນ້ອງຮວບຮວມເອົາໄວ້ໃຫ້. ໃນທີ່ສຸດ, ເພິ່ນໄດ້ອຸ້ມເອົາລະເບີດທັງໝົດບັງຕົວເອງ, ແລ່ນເຂົ້າໃສ່ລົດຫຸ້ມເກາະ, ລະເບີດລົດສັດຕູພັງທະລາຍ ແລະ ສາມາດຢັບຢັ້ງສັດຕູໄວ້ໄດ້. ສ່ວນທ່ານ ສີທອງ ກໍໄດ້ຈົບຊີວິດລົງໃນວິນາທີນັ້ນ, ໂດຍບໍ່ສາມາດກູ້ໄດ້ຊາກສົບມາໄວ້ອາໄລເລີຍ. ພະບໍ່ໄດ້ສູດມົນໃຫ້ພອນ. ເພິ່ນໄດ້ເສຍຊີວິດຢ່າງສົມເພດເວທະນາ, ຊາກສົບຖືກຂວ້າງແກວ່ງລົງຂຸມຝັງສົບລວມ, ໂດຍຄອບຄົວບໍ່ໄດ້ຮອດກະດູກເພື່ອມາເຮັດບຸນທຳທານ. ເພິ່ນຈາກໄປໂດຍບໍ່ໄດ້ສັ່ງລາລູກເມຍ, ປະລູກບໍ່ເຖິງຂວບ ໃຫ້ເປັນກຳພ້າຕາມຍັດຖາກຳ, ເຕີບໃຫຍ່ດ້ວຍການສົ່ງຍື່ນຄາບເຂົ້າເຊົ້າແລງຈາກຊາວບ້ານ. ວັນທີ່ວິລະຊົນ ສີທອງ ໄດ້ສິ້ນລົມຫາຍໃຈ ມີອາຍຸພຽງແຕ່ 35 ປີ, ປີນີ້ຄົບຮອບ 100 ປີ ເປັນວັນເກີດ ແລະ ຄົບຮອບ 65 ປີ ແຫ່ງວັນເສຍສະຫຼະຊີວິດ ປົກປ້ອງນະຄອນຫຼວງວຽງຈັນ ຈົນເຖິງເລືອດຢາດສຸດທ້າຍ. ຄອບຄົວລູກຫຼານ ແລະ ຍາດພີ່ນ້ອງວິລະຊົນ ສີທອງ ໄດ້ຕັ້ງກອງບຸນຂຶ້ນ ເພື່ອອຸທິດໄປເຖິງດວງວິນຍານວິລະຊົນ ສີທອງ. ວັນທີ 15 ທັນວາ 2025 ເປັນມື້ຫ້າງຫາກະກຽມຕັ້ງກອງບຸນ. ວັນທີ 16 ທັນວາ 2025 ເປັນມື້ໃສ່ບາດຖວາຍສັງຄະທານ ທີ່ສະຖານອະນຸສອນວິລະຊົນ ສີທອງ ຕັ້ງຢູ່ບ້ານໜອງທາເໜືອ ຮ່ອມ 7 ເມືອງຈັນທະບູລີ ນະຄອນຫຼວງວຽງຈັນ. ດັ່ງນັ້ນ ຈຶ່ງຂໍເຊີນຊວນເພື່ອນຮ່ວມຊາດທຸກທ່ານ ຮ່ວມກັນທຳບຸນກິນທານ ອາໄລຮັກເຖິງວິລະຊົນ ສີທອງ ໃນວັນທີ່ເພິ່ນເສຍຊີວິດຈາກໂລກນີ້ໄປຕະຫຼອດກາລະນານ. 65 ປີຜ່ານມາ, ໃນວັນທີ 15 ທັນວາ 1960 ເຖິງວັນທີ 15 ທັນວາ 2025 ແລະ ເພື່ອໃຫ້ທຸກຄົນໄດ້ຮັບຮູ້ເຖິງມູນເຊື້ອອັນພິລະອາດຫານ, ຈິດໃຈຮັກຊາດ, ວິລະກຳແຫ່ງການຕໍ່ສູ້ຂອງວິລະຊົນ ສີທອງ ຄົງຈະຍັງຝັງເລິກໃນດວງໃຈຂອງຊາວລາວທຸກຄົນ ແລະ ເປັນກຳລັງແຮງ, ເປັນກຳລັງໃຈ ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ, ສ້າງສາ ແລະ ພັດທະນາປະເທດຊາດທີ່ແສນຮັກຂອງພວກເຮົາຕະຫຼອດໄປ. ປະຊາຊົນບ້ານສຳພັນນາ ເມືອງສັງທອງ ນະຄອນຫຼວງວຽງຈັນ ໄດ້ຮັບການຊ່ວຍເຫຼືອຈາກສູນເຊມາອຶ້ນຂອງທາງແຂວງຊຸງຊອງນຳໂດ ໂດຍຜ່ານໂຄງການເຊມາອຶ້ນແຂວງຈຸງຈອງໃຕ້ ສາທາລະນະລັດເກົາຫຼີ ໃນການພັດທະນາພື້ນຖານໂຄງລ່າງ ເປັນຕົ້ນ ທາງຮ່ອມ, ໂຮງຮຽນ, ຫ້ອງການບ້ານ ພ້ອມດ້ວຍກິດຈະກຳເຮືອນຮົ່ມປູກພືດຜັກ ແລະ ອຸປະກອນການຮຽນການສອນ, ດ້ານວຽກງານຮັກສາສິ່ງແວດລ້ອມ ແລະ ພັດທະນາຟື້ນຟູພື້ນທີ່ສີຂຽວ ແລະ ອື່ນໆ. ພິທີມອບຮັບໂຄງການຊ່ວຍເຫຼືອໄດ້ຈັດຂຶ້ນໃນວັນທີ 11 ທັນວາ 2025 ຢູ່ບ້ານສຳພັນນາ ເມືອງສັງທອງ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສັງວອນ ພິມມະສອນ ປະທານຄະນະກຳມະການປົກຄອງເມືອງສັງທອງ, ທ່ານ ແສງທະວີ ໂພທິລາດ ຫົວໜ້າຫ້ອງການພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ທ່ານ ຊອງ ນັກກູ ປະທານສູນເຊມາອຶ້ມ ແຂວງຈຸງຈອງໃຕ້ ພ້ອມດ້ວຍປະທານສູນແຊມາອຶ້ມຂັ້ນເມືອງຈາກ 15 ເມືອງ ແລະ ຄອບຄົວແຊມາອຶ້ມ ສາທາລະນະລັດເກົາຫຼີ, ມີຄູອາຈານ ແລະ ນ້ອງນັກຮຽນ ແລະ ປະຊາຊົນບ້ານສຳພັນນາ ແລະ ບ້ານອ້ອມຂ້າງ. ທ່ານ ຊອງ ນັກກູ ໄດ້ກ່າວສະແດງຄວາມຂອບໃຈມາຍັງລັດຖະບານລາວ ແລະ ຮູ້ສຶກຍິນດີທີ່ໄດ້ມີໂອກາດສະແຫວງຫາເສັ້ນທາງສູ່ການພັດທະນາທີ່ຍືນຍົງຮ່ວມກັບປະເທດລາວ ໂດຍຜ່ານໂຄງການຮ່ວມມືໃນຄັ້ງນີ້. ໂຄງການຮ່ວມມືເຊມາອຶ້ມລາວປີ 2025 ມຸ່ງເນັ້ນການດຳເນີນງານທີ່ສົມດຸນລະຫວ່າງໂຄງການພັດທະນາໂຄງລ່າງພື້ນຖານ ເພື່ອຍົກລະດັບການດຳລົງຊີວິດ ແລະ ການສົ່ງເສີມຄວາມຮ່ວມມືດ້ານຊາວໜຸ່ມ, ວັດທະນະທຳ ແລະ ສາທາລະນະສຸກ, ເຊິ່ງລ້ວນແຕ່ເປັນໂຄງການທີ່ຊ່ວຍຍົກລະດັບຄຸນນະພາບຊີວິດຂອງປະຊາຊົນພາຍໃນບ້ານໂດຍກົງ ແລະ ການດຳເນີນງານຮ່ວມກັນຂອງ 15 ເມືອງໃນແຂວງຊຸງຊອງນຳໂດ. ພວກເຮົາເຊື່ອໝັ້ນວ່າ ເມື່ອຄົນຮຸ່ນໃໝ່ໄດ້ຮຽນຮູ້ ແລະ ປະຕິບັດຕາມຈິດໃຈຂອງແຊມາອຶ້ມ, ອະນາຄົດຂອງປະເທດລາວຈະສົດໃສຍິ່ງຂຶ້ນ ແລະ ໃນອະນາຄົດ ສະມາຄົມແຊມາອຶ້ມແຂວງຊຸງຊອງນຳໂດ ຈະຕັ້ງໜ້າສ້າງເສັ້ນທາງສູ່ການພັດທະນາທີ່ຍືນຍົງຮ່ວມກັບປະເທດລາວ ພາຍໃຕ້ເປົ້າໝາຍປະຊາຄົມໂລກທີ່ຢູ່ຮ່ວມກັນຢ່າງມີຄວາມສຸກ. ສະມາຄົມເຊມາອຶ້ມແຂວງຈຸງຈອງໃຕ້ ຂະຫຍາຍການຮ່ວມມືໃນຫຼາກຫຼາຍດ້ານ ເຊັ່ນ ການສຶກສາ, ການພັດທະນາຊຸມຊົນ, ການສ້າງຜູ້ນຳຊາວໜຸ່ມ ແລະ ການກະຕຸ້ນເສດຖະກິດໃນບ້ານ ຜ່ານການປະສານງານຢ່າງຕໍ່ເນື່ອງກັບລັດຖະບານລາວ ເປັນຕົ້ນແມ່ນມະຫາວິທະຍາໄລແຫ່ງຊາດ ແລະ ຜູ້ນຳພາຍໃນບ້ານ. ໂດຍສະເພາະຢ່າງຍິ່ງ, ພວກເຮົາຈະໃຫ້ການສະໜັບສະໜູນ ເພື່ອໃຫ້ຊາວໜຸ່ມລາວສາມາດເຕີບໃຫຍ່ເປັນກຳລັງໃຈ, ເປັນກຳລັງສຳຄັນໃນການແກ້ໄຂບັນຫາໃນຊຸມຊົນທ້ອງຖິ່ນຂອງຕົນເອງ ແລະ ຈະພະຍາຍາມຢ່າງເຕັມທີ່ເພື່ອໃຫ້ຄຸນຄ່າຂອງຂະບວນການເຊມາອຶ້ນແຜ່ກະຈາຍໄປທົ່ວປະເທດລາວ. ໃນອະນາຄົດ, ສູນເຊມາອຶ້ນແຂວງຈຸງຈອງໃຕ້ຈະຕັ້ງໜ້າສ້າງເສັ້ນທາງສູ່ການພັດທະນາທີ່ຍືນຍົງຮ່ວມກັບ ສປປ ລາວ ພາຍໃຕ້ເປົ້າໝາຍປະຊາຄົມໂລກຢູ່ຮ່ວມກັນຢ່າງມີຄວາມສຸກ ເພື່ອໃຫ້ປະເທດລາວ ແລະ ແຂວງຈຸງຈອງໃຕ້ກ້າວໄປສູ່ອະນາຄົດໃນຖານະຜູ້ຮ່ວມມືກັນຢ່າງແທ້ຈິງ. ຮູ້ສຶກດີໃຈເປັນຢ່າງຍິ່ງ ທີ່ເພິ່ນມາຊ່ວຍເຫຼືອເຮົາໃນຄັ້ງນີ້ ກໍມີຢູ່ຫ້າໂຄງການ. ກໍໂຄງການທີໜຶ່ງ ກໍຄືເຮືອນຮົ່ມເນາະ ແປດຫຼັງ ສະເພາະປີ 2025 ແລ້ວກໍໂຄງການທີສອງ ກໍຄືເສັ້ນທາງ 400 ແມັດ ແລ້ວກໍໂຄງການທີສາມ ກໍຄືໂຮງຮຽນອະນຸບານຂອງບ້ານພວກເຮົາ ແລ້ວກໍໂຄງການອັນທີສີ່ ກໍຄືຫ້ອງການບ້ານ ແລ້ວກໍອັນໂຄງການທີຫ້າ ກໍຄືເຮືອນພໍ່ແມ່ປະຊາຊົນ ໜຶ່ງຫຼັງເນາະ ເພິ່ນທີ່ວ່າໄດ້ມາຊ່ວຍເຫຼືອບ້ານພວກເຮົາດຽວນີ້ ສະເພາະບ້ານພວກເຮົາເນາະ ຮູ້ສຶກດີໃຈເປັນຢ່າງຍິ່ງທີ່ໄດ້ຮັບການຊ່ວຍເຫຼືອໃນຄັ້ງນີ້ຈາກ ສສ ເກົາຫຼີເນາະ ຫວັງວ່າຄັນມີໂອກາດໜ້າ ໂອກາດໃນ ກໍຢາກໃຫ້ເພິ່ນຊ່ວຍເຫຼືອພວກເຮົາອີກຄັ້ງຕໍ່ໄປເນາະ ເພື່ອຈະພັດທະນາໝູ່ບ້ານຂອງເຮົາໃຫ້ເປັນບ້ານທີ່ເຂັ້ມແຂງ ເປັນບ້ານທີ່ແບບຢ່າງ ແລະ ເປັນບ້ານທີ່ຮັກສາຄວາມສະອາດໄດ້ດີ. ເຈົ້າເນາະ ໃນນາມຕາງໜ້າພໍ່ແມ່ປະຊາຊົນບ້ານຂອງພວກເຮົາ ແລະ ກໍຕາງໜ້າອົງການຈັດຕັ້ງທຸກພາກສ່ວນເນາະ ແລະ ກໍຂໍຂອບມົກຂອບໃຈນຳໂຄງການແຊມະອື່ນໃນຄັ້ງນີ້ ມາຈາກແຂວງຈົງຊົງນຳ ຊິບອກ ແລ້ວກໍຂໍອວຍໄຊໃຫ້ພອນບັນດາທ່ານຫັ້ນ ຈົ່ງມີສຸຂະພາບແຂງແຮງເນາະ ເຮັດລ້ອນໜ້າທີ່ການງານກັບປະເທດໄປແລ້ວ ກໍລ້ວນແຕ່ໃຫ້ມີຄວາມສຸກຕະຫຼອດໄປຕະຫຼອດການເນາະ. ທ່ານ ສັງວອນ ພິມມະສອນ ໄດ້ກ່າວວ່າ ການຊ່ວຍເຫຼືອຂອງໂຄງການໃນຄັ້ງນີ້ ເປັນການປະກອບສ່ວນໃນການພັດທະນາພື້ນຖານໂຄງລ່າງ ເປັນຕົ້ນ ທາງຮ່ອມ, ໂຮງຮຽນ, ຫ້ອງການບ້ານ, ກິດຈະກຳເຮືອນຮົ່ມປູກພືດຜັກ, ອຸປະກອນການຮຽນການສອນ, ດ້ານວຽກງານຮັກສາສິ່ງແວດລ້ອມ ແລະ ພັດທະນາຟື້ນຟູພື້ນທີ່ສີຂຽວ, ເຊິ່ງເປັນການຊ່ວຍເຫຼືອຢ່າງຈິງໃຈຂອງປະຊາຊົນສາທາລະນະລັດເກົາຫຼີ ແລະ ໃນນາມຕາງໜ້າອົງການປົກຄອງເມືອງສັງທອງ ຂໍສະແດງຄວາມຮູ້ບຸນຄຸນເປັນຢ່າງສູງຕໍ່ການຊ່ວຍເຫຼືອດັ່ງກ່າວ, ພ້ອມທັງຮຽກຮ້ອງມາຍັງອົງການປົກຄອງບ້ານສຳພັນນາ ພ້ອມດ້ວຍພໍ່ແມ່ປະຊາຊົນ ຈົ່ງເປັນເຈົ້າການຄຸ້ມຄອງ, ນຳໃຊ້ສິ່ງຕ່າງໆທີ່ໄດ້ຮັບການກໍ່ສ້າງສຳເລັດແລ້ວ ໃຫ້ເກີດປະໂຫຍດສູງສຸດ ແລະ ຍາວນານ. ໄປທີ່ສວນບັນດາເຜົ່າ ເມືອງນາຊາຍທອງ ນະຄອນຫຼວງວຽງຈັນ ຈັດງານບຸນປະເພນີປີໃໝ່ຂອງພີ່ນ້ອງເຜົ່າມົ້ງ ຫຼື ບຸນນໍເປເຈົ້າ ປະຈຳປີ 2026 ເຊິ່ງປີນີ້ແມ່ນໄດ້ຈັດເປັນປີທີ 8 ແລະ ຈະຈັດຂຶ້ນໃນລະຫວ່າງວັນທີ 12 ຫາ 14 ທັນວາ 2025. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 12 ທັນວາ 2025 ຢູ່ບ້ານດ່ານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ບຸນຊູ ພະວິເສດ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງນາຊາຍທອງ, ທ່ານ ເຢຍເກີຢາ ນໍຈໍຈົງຕົວ ອະດີດຮອງປະທານສູນກາງແນວລາວສ້າງຊາດ, ທີ່ປຶກສາສວນບັນດາເຜົ່າ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ພູວົງ ພະມິສິດ ປະທານສວນບັນດາເຜົ່າໄດ້ກ່າວວ່າ ການຈັດບຸນນໍເປເຈົ້າ ທີ່ໄດ້ຈັດຂຶ້ນຢູ່ສວນບັນດາເຜົ່າເປັນປະຈຳທຸກໆປີ, ໃນປີນີ້ເລີ່ມຈັດງານໃນລະຫວ່າງວັນທີ 12 ຫາ 14 ທັນວາ 2025 ເຊິ່ງງານໄດ້ຮັບການຊຸກຍູ້ສົ່ງເສີມຈາກທຸກພາກສ່ວນ, ໂດຍສະເພາະປີນີ້ພິເສດ ສວນບັນດາເຜົ່າໄດ້ຮ່ວມກັບເມືອງນາຊາຍທອງ ພ້ອມດ້ວຍບັນດາຫ້ອງການຕ່າງໆ ກໍໄດ້ເອົາໃຈໃສ່ໃຫ້ທິດຊີ້ນຳໃນການຈັດງານໃນຄັ້ງນີ້ຢ່າງໃກ້ຊິດຕິດແທດ ແລະ ຍັງມີສີ່ບ້ານທີ່ໄດ້ເຂົ້າຮ່ວມເຊັ່ນ ບ້ານດ່ານຊີ, ນາສ້ຽວ, ປາກແຮດ ແລະ ບ້ານໂພໄຊ. ພາຍໃນງານມີການສະແດງ ແລະ ຂາຍສິນຄ້າບັນດາເຜົ່າ, ສິນຄ້າໂອດອບ ແລະ ທົ່ວໄປ, ມີການແຂ່ງຂັນປະກວດນັກຮ້ອງສຽງດີ, ປະກວດນາງສາວເຜົ່າມົ້ງນະຄອນຫຼວງວຽງຈັນ. ນອກນັ້ນຍັງມີການປະຕິບັດຕາມຮີດຄອງປະເພນີປີໃໝ່ຂອງເຜົ່າມົ້ງເຊັ່ນ ວຽນຫຍ້າຄາ ແລະ ແກວ່ງໄກ່, ສູ່ຂວັນຜູກແຂນ, ຕຳເຂົ້າປຽນ, ໂຍນໝາກຄອນ ແລະ ແຂ່ງຂັນກິລາຍິງໜ້າເກັກ, ຕີໝາກຂ່າງ, ຊົນງົວ ແລະ ອື່ນໆ. ການຈັດງານປີ 2026 ນີ້ ເພື່ອເປັນການສົ່ງເສີມການທ່ອງທ່ຽວພາຍໃນໃຫ້ດີຂຶ້ນ ແລະ ເປັນການຮັກສາຮີດຄອງປະເພນີວັດທະນະທຳອັນດີງາມໄວ້, ສົ່ງເສີມໃຫ້ບັນດານ້ອງໆ ບໍ່ວ່າຈະເປັນການປະກວດຮ້ອງເພງ ຫຼື ປະກວດນາງສາວເຜົ່າມົ້ງ ເພື່ອເປັນການສົ່ງເສີມໃຫ້ເຂົາເຈົ້າກ້າສະແດງອອກ, ເປັນເວທີໜຶ່ງທີ່ໃຫ້ນ້ອງໆເຂົ້າມາເປັນບ່ອນຝຶກຝົນຫຼໍ່ຫຼອມຕົນເອງ ໃຫ້ມີຄວາມກ້າຫານ ແລະ ຮັບຄວາມຮູ້, ຄວາມສາມາດ ພ້ອມທັງປະສົບການອອກໄປສູ່ສັງຄົມ, ເພາະເວທີແຫ່ງນີ້ເຄີຍສ້າງນາງສາວງາມທີ່ມີຄຸນນະພາບ, ມີຄວາມສາມາດ ໄປແຂ່ງຂັນໄດ້ເຖິງເວທີລະດັບໂລກມາແລ້ວ ແລະ ນ້ອງໆທີ່ໄດ້ຮັບຕຳແໜ່ງ ກໍລ້ວນແລ້ວແຕ່ເປັນບຸກຄົນທີ່ມີຄວາມຮູ້ຄວາມສາມາດ ເຂົ້າຮັບໃຊ້ສັງຄົມ, ເຮັດກິດຈະກຳດີໆ ເປັນແບບຢ່າງໃຫ້ແກ່ນ້ອງໆລຸ້ນຫຼັງ ແລະ ຍັງສະແດງໃຫ້ເຫັນວ່າຜູ້ຍິງຂອງຊົນເຜົ່າມົ້ງກໍມີຄວາມສາມາດບໍ່ແພ້ຊົນເຜົ່າອື່ນ. ພ້ອມນັ້ນການຈັດງານກໍເພື່ອຢາກສົ່ງເສີມຄວາມສາມັກຄີບັນດາເຜົ່າ, ຮັກສາຮີດຄອງປະເພນີ, ສົ່ງເສີມໃຫ້ຜູ້ເຂົ້າຮ່ວມປະກວດໄດ້ຮັບສິ່ງດີໆກັບໄປ ແລະ ງານນີ້ກໍເປັນກິດຈະກຳອັນໜຶ່ງປະຈຳປີຂອງສວນບັນດາເຜົ່າແຫ່ງນີ້. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າລຸ້ນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກທັງສອງພ້ອມດ້ວຍທີມງານຕ້ອງຂໍລາໄປກ່ອນ. ສະບາຍດີ. ສະບາຍດີ.